ອໍ ຢູ່ໃນອັນປ່ານີ້ເນາະ ກໍຖືວ່າມີຄວາມສຳຄັນຫຼາຍຕໍ່ກັບເຮົາເອງ ແລ້ວກໍຕໍ່ກັບຄອບຄົວເຮົາ ແລ້ວກໍພໍ່ແມ່ປະຊາຊົນຫັ້ນເນາະ. ກໍດຽວນີ້ກໍປ່ຽນແປງຫຼາຍເດ້. ຖືວ່າແຕ່ເກົ່ານີ້ເຮົາມາຢູ່ນີ້ກໍຖືວ່າແຖວນີ້ ແລ້ວກໍແຖວໂຊນບ້ານພຸ້ນແຫຼະ ຖືວ່າເປັນປ່າດົງ. ປ່າດົງ. ເປັນປ່າໃຫຍ່ເດ້. ຜີບໍ່ທ່ອງ ຄົນບໍ່ທ່ຽວເນາະ. ຊ່ວຍຮັກສາ ຊ່ວຍຮັກສາແນວໃດ ຕາມຄວາມຄິດຂອງເຈົ້າ? ລະດົມພໍ່ແມ່ປະຊາຊົນ ເພິ່ນບໍ່ໃຫ້ຖາງຊະ ບໍ່ໃຫ້ຕັດຊະນະ ແລ້ວເພິ່ນເປັນປ່າທຳມະຊາດໃນນີ້ ມັນມີ ຄືມີຕົ້ນໄມ້ໃຫຍ່ກໍມີຕົ້ນໄມ້ນ້ອຍເດ້. ສະເພາະປ່າໄມ້ຢູ່ໃນ ສປປ ລາວນີ້ກໍມັນມີຄວາມສຳຄັນຫຼາຍ ເພາະວ່າມັນເປັນບ່ອນຮັກສາຄວາມສົມດຸນຂອງລະບົບນິເວດ ປ່າໄມ້ເປັນບ່ອນທຳມາຫາກິນເນາະ. ສະນັ້ນປ່າໄມ້ຢູ່ບ້ານເຮົານີ້ຈຶ່ງມີຄວາມສຳຄັນຫຼາຍ. From the villagers' perspective, forests are like a supermarket. They collect fuel wood, wood to use around the house. It's a source of food, various foodstuffs, medicine, and also the non-timber forest products. It's a major part of their income. In terms of net impact, the deforestation rate is quite limited in international terms. What is worrisome is that there's a lot of degradation of the forest resource, meaning that there's illegal logging, where often the best trees in terms of their value are taken out, and then the illegal logging is also destroying habitats that are valuable. The forests in Laos have a very high value. All of these are natural forests. There are very few plantations, and the trees grow very slow. So one of the implications is that the trees have to be removed at a rate that allows the remaining trees to grow up and for the seedlings to regenerate over time. So what we aim for is a balance. Before there were management plans, the practice was that the private sector, the loggers, asked the village to point where the trees are. Trees were cut, they go away. And the village is left with the task of protecting the remaining forests that were cut. We also know that there's incursions of agricultural activities into the forest, slash and burn, which deforests the areas and converts them to other uses. ສຳລັບປ່າຜະລິດ, ລັດຖະບານໄດ້ກຳນົດທັງໝົດໃນທົ່ວປະເທດນີ້ 51 ເຂດ, ເຊິ່ງມີເນື້ອທີ່ທັງໝົດ 3.1 ລ້ານເຮັກຕາ ແລະ ໂດຍພື້ນຖານປ່າຜະລິດໃນຂອບເຂດທົ່ວປະເທດ, ພວກເຮົາສຳເລັດແຜນຈັດສັນ ແລະ ຈະກ້າວໄປສຳຫຼວດກ່ອນການຂຸດຄົ້ນ ເປັນແຕ່ລະປີ ແຕ່ລະປີໃນແຕ່ລະເຂດປ່າຜະລິດ ເພື່ອສະເໜີລັດຖະບານພິຈາລະນາອະນຸມັດໃຫ້ສາມາດຂຸດຄົ້ນໄດ້ຕາມລະບົບແບບຍືນນານໃນເຂດປ່າຜະລິດໃນຂອບເຂດທົ່ວປະເທດ. Production forest areas are meant to satisfy the need of Lao society for timber as well as for economic development, to generate capital for economic development. And we've been able to demonstrate how it could be expanded from two provinces with 250,000 hectares now to 13 provinces with 2.3 million hectares. And for the villagers, the production forest area should produce the products that they need for their daily life. So we introduce a system of preparing management plans and implementing them, so that on an annual basis, they can cut only what the forest is able to grow back. ພາລະບົດບາດຫຼັກຂອງກອງສຳຫຼວດ ແລະ ວາງແຜນປ່າໄມ້ ກໍແມ່ນເພື່ອເປັນເສນາທິການໃນການວາງແຜນພັດທະນາ ແລະ ສະໜອງຂໍ້ມູນທາງດ້ານປ່າໄມ້ໃຫ້ແກ່ກົມປ່າໄມ້ ແລະ ພາກສ່ວນຕ່າງໆທີ່ກ່ຽວຂ້ອງ. ການໜ້າທີ່ຫຼັກໆຂອງກອງສຳຫຼວດ ແລະ ວາງແຜນປ່າໄມ້ ແມ່ນຈັດຕັ້ງປະຕິບັດ. ແລະ ນີ້ຄືພາບຂອງປີ 2010 ແລະ ຈະມາສົມທຽບຢູ່ໃນປີ 2015 ເພື່ອປະເມີນການປ່ຽນແປງຂອງປ່າໄມ້ ກໍປ່ຽນແປງຫຼາຍຢູ່ເນາະ. ແລະ ບາງເຂດບາງທີມັນເປັນປ່າ ແລ້ວເຂົາເຈົ້າກໍແບບປະຊາກອນຂອງເຂົາເຈົ້າເພີ່ມຂຶ້ນເນາະ ເຂົາເຈົ້າບໍ່ມີທີ່ທຳການຜະລິດ ເຂົາເຈົ້າກໍເລີຍຈຳເປັນຕ້ອງໄດ້ເຮັດການຜະລິດ. ຫຼັງຈາກທີ່ພວກນ້ອງແປແລ້ວກໍຈະລົງໄປຫາຈຸດຫັ້ນນະວ່າ ພວກນ້ອງແປຖືກບໍ່ ແຕ່ວ່າກໍຖືກສ່ວນຫຼາຍຫັ້ນນະ. ນອກນັ້ນໃນກອງສຳຫຼວດພວກເຮົາກໍຍັງໄດ້ເຮັດວຽກຮ່ວມກັບໂຄງການອື່ນໆ ກໍເປັນຕົ້ນວ່າໂຄງການ SUFORD-SU ນີ້ ເປັນຕົ້ນວ່າ ໜຶ່ງ ກໍແມ່ນໄດ້ໃຫ້ໂອກາດ ແລ້ວກໍສ້າງຄວາມຮູ້ຄວາມສາມາດໃຫ້ແກ່ວິຊາການຂອງພວກເຮົາ. ຖ້າຊິໄປເບິ່ງທາງດ້ານວິຊາການສຳຫຼວດ ພວກເຮົາ ເຂົາເຈົ້າກໍສາມາດມີປະສົບການຫຼາຍ ກ່ຽວກັບການນຳໃຊ້ອຸປະກອນບໍ ແລະກໍເຕັກນິກ ວິທີການໃນການເຮັດວຽກຫັ້ນເນາະ. ຖ້າຢູ່ໃນປ່າຜະລິດ ເຂົາເຈົ້າກໍສາມາດວິເຄາະຂໍ້ມູນເພື່ອເຮັດແນວໃດ ສາມາດຈັດສັນພື້ນທີ່ ຈັດສັນສະພາບປ່າໄປຕາມສະພາບຂອງປ່າໄມ້ເນາະ. ພວກແຜນທີ່ ການສ້າງແຜນທີ່ຫັ້ນ ເຂົາເຈົ້າກໍສາມາດນຳໃຊ້ຊອບແວຕ່າງໆເຂົ້າໃນການເຮັດວຽກ. ອັນນີ້ມັນອັນດີເນາະ. ຈັ່ງຊັ້ນນີ້ ຖ້າວ່າພວກເຮົາບໍ່ມີຂໍ້ມູນໃນປັດຈຸບັນ ເຮົາກໍບໍ່ສາມາດຊິໄປຄຸ້ມຄອງປ່າໄມ້ໄດ້ເນາະ ວ່າເຮົາຊິໄປວາງແຜນແນວໃດ ຊິຈັດສັນມັນແນວໃດ ຊິຈັດການມັນຄືແນວໃດ ເຮັດໃຫ້ມັນຍືນຍົງ ເຮັດໃຫ້ມັນປົກປັກຮັກສາໄດ້ດີເນາະ. The overarching goal of SUFORD is to develop systems that enable sustainable forest management and then build the capacity of the Lao Forest Administration and then also various other stakeholders to maintain and continue to implement those systems. We can already see that the sustainable supply in the country of timber in particular has declined because there has been over-harvesting in the past. And that's largely due to the fact that there were no assessments, no inventories of the resource, no assessments of how much can be sustainably used. And the forest management plans provide them with guidelines how to maintain those functions, how to ensure what measures need to be taken, how much can be taken out from the forest of various products. We can improve the information available to the authorities. This is what we're doing. We're conducting these studies on deforestation, logging, and then we also provide assistance to DOFI in terms of methods of developing various methods of law enforcement. ເຮັດໃຫ້ມີການລະເມີດລະບຽບກົດໝາຍປ່າໄມ້ຢູ່ໃນແຂວງຂອງເຮົານີ້ ໂອ້ ກໍຖືວ່າມີຫຼາຍສົມຄວນຫັ້ນແຫຼະເນາະ ຢູ່ໃນເຂດປ່າສະຫງວນນີ້ ເຂດຫ່າງໄກສອກຫຼີກ ປະຊາຊົນຈຳນວນໜຶ່ງກໍມີຄວາມທຸກຍາກ. ສະນັ້ນ ເມື່ອມີຄວາມທຸກຍາກ ຕ້ອງໄດ້ນຳໃຊ້ເນື້ອທີ່ປ່າໄມ້ນີ້ແຫຼະເນາະ ເມື່ອບໍ່ຮູ້ເຂົ້າໃຈນີ້ ມັນກໍຕ້ອງມີການບຸກລຸກ ມີການທຳລາຍ. ສະນັ້ນ ກົດໝາຍກໍຕ້ອງໄດ້ມີການປັບປຸງ ດຳເນີນໃຫ້ຮັດກຸມ. ກໍຖືວ່າເມື່ອເວລາໂຄງການ SUFORD ໄດ້ເຂົ້າໄປຈັດສັນຫັ້ນນະເນາະ ໂຄງການ SUFORD ກໍມີຂໍ້ກຳນົດກົດລະບຽບ ມີການຊຸກຍູ້ສົ່ງເສີມບ້ານເນາະ ໃນການຄຸ້ມຄອງ ແລະ ປົກປັກຮັກສາປ່າໄມ້. ສອງມາກໍແມ່ນການຝຶກອົບຮົມນີ້ແຫຼະ ໃຫ້ຄວາມຮູ້ນີ້ແຫຼະເນາະ ທາງດ້ານເຕັກນິກ ທາງດ້ານນີ້ແຫຼະ ໃຫ້ແກ່ວິຊາການຂອງພວກເຮົານີ້. ຫຼັງຈາກອັນໂຄງການສະຟອດໄດ້ເຂົ້າມາ ອັນປັບປຸງເຮັດໃຫ້ດີນີ້ກໍແມ່ນຖືວ່າການນີ້ແຫຼະ ເຮົາໄປເຄື່ອນໄຫວກວດກາລາດຕະເວນເນາະ ຢູ່ໃນຂອບເຂດຂອງໂຄງການຂອງສະຟອດຫັ້ນນະເນາະ ມັນຈະມີຂອບເຂດ ມີເນື້ອທີ່ ແລ້ວກໍປະຊາຊົນກໍມີຄວາມເຂົ້າໃຈ. ຊ່ວງນີ້ຈະເຂົ້າໃນປ່ານະ ເຈົ້າເຫັນປ່າເຮົານະ ເປັນໃບໄມ້ຂຽວ ປົ່ງໄມ້ມີຫຼາຍບໍ່? ໂອ້ ໃບໄມ້ຂຽວດຽວນີ້ປົ່ງຫຼາຍ ມີໃບໄມ້ອ່ອນເນາະ ແລ້ວສ່ວນຫຼາຍອັນຂ້ອຍເຂົ້າໄປໃນປ່າ ຂ້ອຍໄດ້ອັນເກັບເຫັດ ດຽວນີ້ມີເຫັດຫຼາຍ ເຊື່ອແຊບ ໄປເກັບຫາໄດ້ເຫັດແດ່ ແລ້ວກໍເອົາມາແກງກິນ. ປ່າໄມ້ເຮົາຍັງຂຽວງາມຢູ່ຕິ ບໍ່ມີຜູ້ໃດໄປຕັດໄປທຳລາຍ. The villages, the rural villages, need the forest for their subsistence, survival and livelihood. So if the forests go, then the local people would suffer. So during the 90s, the project document of FOMACOP helping the government to prepare management plans. FOMACOP is a forest management and conservation project. My first question was, who is the manager? So who would be more interested to take care of the forest than those who are living in the forest? FOMACOP started in the 1990s. Basically, during that time, there was no clear concept yet of what village forestry is all about. So the project was asked to pilot. And during the piloting, it proved that the villagers can really manage the forest with the support, technical assistance from the government. In SUFORD SU, a new initiative has been added, and this is the repiloting of village forestry. In the case of SUFORD, there are more than 1,000 villages situated within or overlapping or immediately adjacent to the production forest area where SUFORD is operating. It started with basically technical aspect, planting trees, growing more forest. But when it evolved, it is very clear that it has also to address social as well as the economic aspect. And if these social and economic aspects are not addressed in terms of livelihood, income, and benefit, villagers will not be having the incentive to sustain the management of this forest. ຍາມເຈົ້າປາກເຂົ້າຕາໃຫ້ຄົນພາກຄົນແພງ ສຸຂະພາບເປັນແຂງແຮງ ດູແລລູກເຕົ້າໃຫ້ຢູ່ຍືນຢູ່ເຖົ້າ ແລະ ອາຍຸຍາວນານ ພ້ອມຊັບສິນເຮືອນຊານ ລົດລາມ້າລາ ທັງເງິນຕົກເງິນຝາກໃຫ້ທ່ານເກັບທ່ານກຳ ໃຫ້ທ່ານເຈື່ອຈະຈຳ. ແມ່ຊື່ນາງບຸນເນົາ ສີບຸນເຮືອງ ໃນບ້ານບ້ານນາໂອ ເປັນບ້ານໜຶ່ງທີ່ໄດ້ຮັບທຶນຈາກໂຄງການ ອັນນ່າ ປົກປັກຮັກສາປ່າຜະລິດແບບຍືນນານ. ປະຊາຊົນຢູ່ບ້ານເຮົາໄດ້ເຂົ້າຮ່ວມໂຄງການຊູຟອດ ກະແມ່ນເບື້ອງຕົ້ນເນາະ ເບື້ອງຕົ້ນປະຊາຊົນເຮົາໄປທຳການຜະລິດຢູ່ເຂດ ອັນນ່າ ຈັດສັນປ່າຜະລິດໃນເບື້ອງຕົ້ນເນາະ ຫຼັງຈາກນັ້ນກະເປັນການຕັດໄມ້ທຳລາຍປ່າ. ມັນໄດ້ແກ້ໄຂຊີວິດການເປັນຢູ່ຂອງປະຊາຊົນຕໍ່ຄອບຄົວທີ່ທຸກຍາກເນາະ ໃຫ້ມີຊີວິດທີ່ດີຂຶ້ນ. ມີຄວາມພ້ອມກັບອັນໂຄງການນີ້ ເພື່ອຮັກສາປ່າໄມ້ ແລ້ວກໍຈັ່ງເຂົ້ານຳອັນໂຄງການນີ້ ເພື່ອຫຼີກລ່ຽງການຖາງປ່າເຮັດໄຮ່ ແລ້ວຫັນປ່ຽນມາລ້ຽງສັດບໍ ຟາງບໍແທນ. ສະເພາະຊາວບ້ານກໍມີບົດບາດເນາະ ໃນການຄຸ້ມຄອງປ່າໄມ້ຕາມວິທີການ ຫຼືວ່າຮູບແບບໂຄງການນີ້ ເຊິ່ງເຂົາເຈົ້າຈະໄດ້ມີສິດເຂົ້າຮ່ວມໃນການຈັດຕັ້ງປະຕິບັດກິດຈະກຳຕ່າງໆ ຕາມຄວາມສາມາດຂອງເຂົາເຈົ້າເນາະ ແລ້ວກະເລື່ອງຄວາມຮັບຜິດຊອບເນາະ ຄວາມຮັບຜິດຊອບຫຼັກໆຂອງເຂົາເຈົ້າກໍແມ່ນ ນອກຈາກຈັດຕັ້ງປະຕິບັດກິດຈະກຳແລ້ວ ກໍຍັງມີວຽກເລື່ອງການປົກປັກຮັກສາ ການກວດກາລາດຕະເວນ ເພາະຢູ່ໃນຂອບເຂດບ້ານເຂົາເຈົ້າເນາະ. SUFORD project had a primary focus on working in production areas, for forest management, doing inventories, integrating the villages into the inventory and management work, and benefit sharing. SUFORD SU started in 2013. It's a substantial scaling up of what's been done before. Almost half a million beneficiaries in the villages. Community action plans that have been done with the close to 900 or 1,000 villages have been key because, again, this is important to give alternative livelihoods to the villagers so that they're not impacting the forests in negative ways. We want villagers to use the forest. We want them to use trees. We want them to appreciate them. But it all has to be a balance. ແຊວເປັນຜ້າສົ່ງສະຫະລັດເນາະ ຜືນໜຶ່ງກໍ 400 ໂດລາ 400 ປາຍ. ຄັນຕານ້ອຍກໍໄດ້ 500 ກໍມີ. ບ້ານເຮົາລະມີຈຸດເດັ່ນ ຄືວ່າ ໜຶ່ງລະມີຊົນເຜົ່າອິວມຽນເນາະ ມີວັດທະນະທຳທີ່ດີງາມ ແລ້ວກໍອັນສອງກໍມີຕະຫຼາດຫັດຖະກຳ ໃຫ້ບັນດາແຂກທີ່ມາທ່ຽວຊົມໄດ້ມາແວ່ຊື້ເປັນຂອງຕ້ອນທີ່ລະລຶກເນາະ. ເງິນທີ່ເຮົາໄດ້ຮັບຈາກໂຄງການຊູຟອດມາເນາະ ເຮົາກໍໄດ້ມາໝູນວຽນເນາະ ເຮັດກິດຈະກຳ ກໍເປັນຕົ້ນກໍແມ່ນຈັກສານນີ້ ຫຍິບແສ້ວນີ້ ສ້າງລາຍໄດ້ໃຫ້ຄອບຄົວເຈົ້າ. ແລ້ວເຮົາກໍໄປຊື້ວັດຖຸດິບເນາະ ເປັນຕົ້ນກໍແມ່ນຫຍິບ ຊື້ຝ້າຍເນາະ ຊື້ເຂັມເນາະ ຊື້ແພເນາະ ແລ້ວກໍມາຫຍິບ ແລ້ວກໍໄປສົ່ງໄປຂາຍຢູ່ຕ່າງປະເທດ. ສຳລັບເວົ້າທົ່ວໄປ ບໍ່ສະເພາະແຕ່ຊູຟອດເນາະ ເວົ້າໂດຍສະເພາະພະແນກການພວກເຮົາ ວ່າເຮັດແນວໃດຊິໃຫ້ແມ່ຍິງມີສ່ວນຮ່ວມ ຜູ້ຊາຍ ຜູ້ທີ່ເຂົາເຈົ້ານັບຖືວ່າເປັນຫົວໜ້າຄອບຄົວ ນັ້ນພວກເຮົາຕ້ອງແຈ້ງວ່າ ແຈ້ງເຊີນ ຕ້ອງໃຫ້ມັນຈະແຈ້ງວ່າ ຊິໃຫ້ຜູ້ໃດເຂົ້າຮ່ວມ ເພາະວ່າໃນເມື່ອວ່າຜູ້ຍິງເປັນຄົນທີ່ວ່າເຂົ້າປ່າຫຼາຍກວ່າຜູ້ຊາຍ ຕາມຂໍ້ມູນທີ່ພວກເຮົາມີເນາະ ດັ່ງນັ້ນຈຶ່ງແຈ້ງເຊີນຕ້ອງກົງໃຫ້ມັນໂດຍກົງວ່າຕ້ອງແຈ້ງໃຫ້ຜູ້ຍິງເອງມາເຂົ້າມາຮ່ວມຮັບຟັງ. ລາຍໄດ້ວ່າຊັ້ນຊະ ແຕ່ໂຄງການເຂົ້າມາເນາະ ມາຮອດປັດຈຸບັນນີ້ລະແມ່ນມີຄວາມຮູ້ ມີຄວາມສາມາດ ມີກິດຈະກຳທີ່ເລືອກໄດ້ ແລ້ວກະເຂົາເຈົ້າກະເຮັດແທ້ທຳຈິງເນາະ ກະສາມາດສ້າງລາຍຮັບເຂົ້າສູ່ຄອບຄົວຫັ້ນໄດ້ຫຼາຍ ເຮັດໃຫ້ແມ່ຍິງຂອງພວກເຮົານີ້ຫຼຸດພົ້ນອອກຈາກຄວາມທຸກຍາກຫັ້ນ. ໂຄງການເຮົານີ້ກະ ເພິ່ນກະແນະນຳຫຼາຍບັນຫາເນາະ ທີ່ວ່າຢາກໃຫ້ແມ່ຍິງເຮົາມີຄວາມເຂັ້ມແຂງດ້ວຍຕົນເອງຫັ້ນນະ. ປະຊາຊົນ ເປັນຕົ້ນແມ່ນປະຊາຊົນທີ່ເນາະ ຢູ່ໃນກຸ່ມບ້ານທີ່ໃກ້ກັບປ່າໄມ້ຫັ້ນນະ ເຂົາເຈົ້າຕ້ອງມີສ່ວນຮ່ວມໃນການປົກປັກຮັກສາ. ຢາກໃຫ້ເຂົາເຈົ້າມີສ່ວນຮ່ວມ ເຂົາເຈົ້າຕ້ອງໄດ້ຮັບຜົນປະໂຫຍດ. ແລະ ສຳລັບສະພາພວກເຮົາກໍໄດ້ຮ່ວມກັນກັບອົງການຊູຟອດ ກໍໄດ້ສະໜັບສະໜູນຊ່ວຍໃຫ້ ພວກເຮົາກໍຊ່ວຍເຂົາເຈົ້າໃນການພັດທະນາອັນນ່າ ລັດຖະດຳລັດເນາະ ໝາຍຄວາມວ່າຂອງປະທານປະເທດ ລະຫວ່າງຜູ້ຄຸ້ມຄອງ ປະຊາຊົນເຂົ້າຮ່ວມ ຕັດໄມ້ໄດ້ເທົ່າໃດຈະແບ່ງໃຫ້ເຂົາເຈົ້າຕ່າງໆ ຊຶ່ງພວກເຮົາກໍໄດ້ອັນນ່າ ມີນິຕິກຳຄຸ້ມຄອງ. ທາງໂຄງການພວກເຮົາໄດ້ຮ່ວມມືທັງໂຄງການຊູຟອດ ໂດຍສະເພາະແມ່ນທັງເລື່ອງການຢັ້ງຢືນກ່ຽວກັບເລື່ອງການຄຸ້ມຄອງຈັດສັນປ່າ ຊຶ່ງວ່າພວກເຮົາໄດ້ເນັ້ນເລື່ອງການຢັ້ງຢືນປ່າ FSC ໂຕນີ້ແມ່ນທາງຊູຟອດເພິ່ນໄດ້ໃຫ້ຊາວບ້ານຈະເປັນຜູ້ຄຸ້ມຄອງປ່າເອງ ແລ້ວຊາວບ້ານຈະໄດ້ຜົນປະໂຫຍດຈາກການຄຸ້ມຄອງປ່າຫວາຍ ເຊັ່ນວ່າໄດ້ຈາກການເກັບກູ້ຫວາຍ ນອກຈາກການເກັບກູ້ແລ້ວ ອາດຊິເອົາເສັ້ນຫວາຍມາແປຮູບ ນອກຈາກຫັ້ນກະເອົາມາເຮັດຜະລິດຕະພັນຕ່າງໆ ຊຶ່ງວ່າໃນປັດຈຸບັນນີ້ທາງໂຄງການພວກເຮົາໄດ້ຊ່ວຍຊາວບ້ານສ້າງລາຍຮັບຈາກການຜະລິດຕະພັນກະຕ່າຫວາຍສົ່ງອອກໄປປະເທດຢູໂຣບ ເຊັ່ນປະເທດສະວິດເຊີແລນ. ເບື້ອງຕົ້ນຂ້າພະເຈົ້າກໍບໍ່ຮູ້ວ່າ FSC COC ແມ່ນຫຍັງເນາະ. ຫຼັງຈາກຂ້າພະເຈົ້າໄດ້ເຮັດວຽກນຳໂຄງການນີ້ແລ້ວ ຈຶ່ງຄ່ອຍຮູ້ວ່າ ໂອ້ FSC COC ນີ້ເປັນວຽກທີ່ວ່າຜະລິດປຸງແຕ່ງແບບຍືນຍົງ ໝາຍເຖິງວ່າເຮັດໃຫ້ຫວາຍນີ້ຜະລິດບໍ່ໝົດຈັກເທື່ອເນາະ. ຈຶ່ງຄ່ອຍວ່າມັນມີຜົນດີແກ່ບໍລິສັດຂອງຂ້າພະເຈົ້າເອງ. ພວກເຮົາມີຫຼາຍອັນທີ່ຍັງດ້ອຍກວ່າປະເທດອ້ອມຂ້າງ, ແຕ່ພວກເຮົາມີອັນທ່າແຮງທາງດ້ານຊັບພະຍາກອນທຳມະຊາດໃຫຍ່ຫຼວງ. ແຕ່ທ່າແຮງອັນນີ້ຕ້ອງຮຽກຮ້ອງໃຫ້ມີການຄຸ້ມຄອງ ແລະ ນຳໃຊ້ຢ່າງຍືນຍົງ ແລະ ມີວິທີ ແລະ ບໍ່ຢາກໃຫ້ວ່າຊັບພະຍາກອນທຳມະຊາດໃຊ້ໝົດແລ້ວ ແລ້ວປະຊາຊົນເຮົາຍັງທຸກ ຫຼືວ່າປະເທດນີ້ຍັງທຸກຢູ່ ອັນນັ້ນນະ ເສດຖະກິດເຮົາຍັງພັດທະນາບໍ່ໄດ້. Yeah, one of the basic, let's say, the foundation for the entire project is that the forest restoration, management of forests requires a long-term perspective. That's why the Finnish government and the World Bank have been supporting the forest sector in Laos for 20 years now. If you think of our country, Finland, so we are one of the leading nations in terms of forestry and forest management and forest export. Lao PDR has all the potential and all the possibilities of becoming a prosperous nation. But of course, I mean, when we think about development, one has to also think about sustainability. I think this is the way for prosperity also, and also in terms of competitiveness within the region, within ASEAN region. But of course, there are still much things to be done. I have to congratulate also the Lao forest sector and then the Lao government, in that the government has consistently emphasized the importance of working for the benefit of the forests and improving the legislation, the management systems and the capacity so that the forests can be preserved for the future generations. ສະນັ້ນ ພວກເຮົານີ້ຖືວ່າວຽກງານຊ່ວຍເຫຼືອອັນນີ້ເປັນວຽກງານທີ່ເຮັດໃຫ້ບໍ່ສະເພາະລາວກາຍເປັນປະເທດສີຂຽວ, ແຕ່ຈະປະກອບສ່ວນໃນການແກ້ໄຂບັນຫາລວມຂອງໂລກ ຂອງຂົງເຂດ ເຊັ່ນວ່າບັນຫາການໂລກຮ້ອນ, ບັນຫາການປ່ຽນແປງດິນຟ້າອາກາດ, ບັນຫາທີ່ກຳລັງກະທົບໃສ່ປະຊາຊົນ, ໃສ່ມວນມະນຸດໃນທົ່ວໂລກນີ້. ອັນນີ້ຂ້າພະເຈົ້າຂໍຢາກເພີ່ມເຕີມຈັ່ງຊັ້ນຢູ່ໃນ ຄັນຮ່ວມ ຄັນປະຊາຊົນເຮົາທັງບ້ານລຸ່ມບ້ານເທິງຮ່ວມກັນນີ້ ກະຊິເຮັດໄດ້ຢູ່ບໍ່? ໄດ້ ເຂົາຮ່ວມກັນເຮັດໄດ້ຢູ່ດອກ. ພໍໄດ້ເນາະ? ໄດ້.